າຢູ່ຫາກິນຄືເກົ່າມື້ນີ້ນະ. ອາທິດໜຶ່ງເນາະ ຊິມາຊອກເບິ່ງອັນມັນຕົ້ນກ່ອນວ່າເປັນຈັ່ງໃດ. ມັນຕົ້ນກໍກອງເກົ່າຫັ້ນແຫຼະ ແລ້ວກໍມີກອງໃໝ່ກອງໜຶ່ງ. ຄິດວ່າໜ້າຈະໄດ້ຍິງຢູ່ບໍ່ ຈັກເລັກຈັກນ້ອຍເນາະ. ແທ້ຈິງກໍມາແຕ່ເຊົ້າພຸ້ນແລ້ວແຫຼະ ມັນມືດແລ້ວກໍເລີຍບໍ່ໄດ້ເປີດຄລິບເນາະ. ຍິງກອງອ້ອຍມື້ເຊົ້ານີ້ກໍໜ້ອຍໜຶ່ງ ຖ້າເບິ່ງເນາະ. ມາທີມງານນຳກັນນັ້ນ ສີ່ຄົນມື້ນີ້ນະ ບໍ່ຫຼາຍປານໃດ ພໍດີເນາະ. ແຕ່ລະຄົນກໍໄປກອງອ້ອຍຂອງໃຜຂອງມັນລະ. ບໍ່ຮູ້ວ່າຊິເປັນຈັ່ງໃດ. ຫວັງວ່າຈະໝານແທ້ເນາະ. ດຽວໄປຮອດກອງອ້ອຍແລ້ວຊິຖ່າຍໃຫ້ເບິ່ງເນາະວ່າມັນເປັນແນວໃດ ມີຮອຍກິນຫຼາຍສ່ຳໃດ. ຊິໄປກອງທີ່ເຮົາຍິງອັນ ໂອ້ ຍ້ອນແສງເນາະ ກອງທີ່ເຮົາຍິງໜູຫັ້ນ ຍິງໜູໄດ້ຫົກໂຕຫັ້ນ ກໍຮອກບໍ່ຫຼາຍປານໃດກອງນັ້ນນະ. ໂອເຄເນາະ ຕິດຕາມນຳກັນ. ໂອເຄເນາະ ເຂົ້າມາເບິ່ງມັນຕົ້ນກ່ອນ. ຖືວ່າຮອຍກິນມາຍຸມາຍະຢູ່ເນາະ. ຮອຍກິນໜ້ອຍໜຶ່ງໂຕນີ້. ນີ້ໜ້າຈະແມ່ນໜູນີ້. ຍັງບໍ່ເນົ່າ ມັນຕົ້ນຍັງບໍ່ເນົ່າເນາະ. ເອົາ ອັນນີ້ເນົ່າລະ. ໂອ້ ເລືອດເຮົາຍິງມື. ຖືວ່າຍັງຫຼາຍຢູ່ມັນຕົ້ນນີ້. ຄິດວ່າຈະບໍ່ເຕີມ. ທາງເທິງນີ້ ໂຕນີ້ເຮົາມັດໄວ້ສອງຫົວເນາະ. ຫົວນັ້ນຖືວ່າໝົດລະ ຫົວນັ້ນ. ໜ້າຈະແມ່ນໜູຫຼາຍກວ່າ ເພາະກະຮອກເຫັນມາສອງໂຕເນາະ. ເບິ່ງຂີ້ໜູກ່ອນເນາະ. ໂອເຄ ຊິນັ່ງຈັກໜ້ອຍເນາະ. ນັ່ງຈັກໜ້ອຍແລ້ວຄ່ອຍອອກໄປເບິ່ງກອງອື່ນ. ບໍ່ເຫັນມີກະໄນມາຈັກໂຕ ກອງອ້ອຍກອງນີ້. ທຳມະດາຕ້ອງມີກະໄນແນ່ເນາະ. ບ່ອນເຮົາຍິງມາແຕ່ພຸ້ນແຫຼະເນາະ. ຮຽບຮ້ອຍເນາະ ກະຮອກມັນມາ ຍັງມືດໆຢູ່ເນາະ ຕອນນີ້ເນາະ. ດຽວໄປເອົາກ່ອນເນາະ. ຮຽບຮ້ອຍເນາະ ກະຮອກມາສວຍແທ້ສວຍວ່າເນາະ. ດຽວໄປເອົາກ່ອນເນາະ. ບໍ່ເອົາກໍໄດ້ເນາະ ຕອນນີ້ເນາະ ມັນຕົກບ່ອນ ເອົາໄກໜ້ອຍໜຶ່ງເລີຍເນາະ. ຕົວທີສອງເຮົາຍິງຢູ່ບ່ອນນີ້ເນາະ ຕົກນີ້. ຕອນນີ້ກະ 9 ໂມງແລ້ວເນາະ. ຄິດວ່າກະຮອກໜ້າຈະບໍ່ມາລະ. ກະຮອກນ້ອຍກອງນີ້ເນາະ ບໍ່ເຂົ້າໃຈ. ເຮົາມາຍິງສຸດແລ້ວນີ້ກະໄດ້ມາໃຫ້ເຮົາຍິງແຕ່ສີ່ໂຕ. ມີແຕ່ໜູເນາະ ຫຼາຍກອງນີ້. ແຕ່ວ່າຕອນເຊົ້ານີ້ໄດ້ແຕ່ສອງໂຕເນາະ ບໍ່ໝານປານໃດເຮົານະ. ທີມງານຜູ້ໜຶ່ງນັ່ງໃກ້ເຮົາຫັ້ນ ໄດ້ຍິນສຽງປືນສີ່ບາດເນາະ ສີ່ຫ້າບາດເນາະ. ບໍ່ຮູ້ວ່າຊິໄດ້ຈັກໂຕຂອງລາວ ແຕ່ຂອງລາວສ່ວນຫຼາຍຫັ້ນແມ່ນກະຈ້ອນກະເຂົ້າດີເນາະ. ໂອເຄ ດຽວຊິອອກໄປເລາະອັນໜ້ອຍໜຶ່ງເນາະ ເລາະຫາເບິ່ງກອງເກົ່າ ແລ້ວກະຊິກັບໄປຫາທີມງານ ກິນເຂົ້າກິນນ້ຳແລ້ວກ່ອນ ແລ້ວຄ່ອຍວ່າກັນໃໝ່. ໂຕນີ້ເປັນກອງເກົ່າເຮົາເນາະ ຮອຍໃໝ່ໆມື້ເຊົ້ານີ້ເລີຍນີ້ ຮອຍແກະນີ້. ກິນແຕ່ສອງຫາງນີ້ເນາະ. ຖືວ່າຍັງພໍໄດ້ຍິງເນາະ. ກອງນີ້ວ່າຊິໃຫ້ອ້າຍມານັ່ງເນາະ. ທາງນີ້ກະກິນເນາະ ຮອຍແຂ້ວໃຫຍ່ໆ ບໍ່ຮອຍໜູກະຮອຍອັນກະຮອກເນາະ. ຖືວ່າຍັງກິນຫຼາຍກ່ອນໂຕເຮົານັ່ງມື້ກີ້ນີ້ເນາະ. ແລ້ວມັນມາແປນໝົດເລີຍທາງເທິງ. ແລ້ວມັນມາ ໂອເຄ ດຽວຊິໄປເບິ່ງອີກກອງໜຶ່ງເນາະ. ກອງນີ້ແມ່ນ 14 ມື້ເນາະ ຍັງບໍ່ໄດ້ຍິງຈັກບາດ. ຕອນນີ້ກະ 12 ໂມງປາຍເນາະ 12 ໂມງປາຍ ເຂົ້າ 1 ໂມງຍັງລະ. ເຮົາກະກິນເຂົ້າກິນນ້ຳຮຽບຮ້ອຍລະ. ເຮົາຊິຂຶ້ນໄປເບິ່ງກໍໄຮ່ ແຕ່ວ່າຢ້ານຍິງບໍ່ຕົກແລ້ວ ບໍ່ຢາກ ແລ້ວບໍ່ໄປເນາະ. ແລ້ວຫາມາເບິ່ງກອງອ້ອຍນີ້ ຮອຍກັດນີ້ເນາະ ອີກໜຶ່ງນີ້ ເຮົາສຽບໄວ້ນີ້ກະຮອຍກິນຫຼາຍຢູ່. ເງົານີ້ໝົດເລີຍ ເງົານີ້. ສ່ວນຮາກນີ້ແຫຼະແມ່ນໂຕທາງໜ້າ ທາງໃນນີ້ໝົດເລີຍ. ແລ້ວກະນີ້ໜ້ອຍໜຶ່ງເນາະ. ເຮົາຊິນັ່ງກອງນີ້ເນາະ ກອງນີ້ຢູ່ 14 ມື້ລະເນາະ. ໂອ້ ຂີ້ໃໝ່ໆເລີຍ ບໍ່ຮູ້ວ່າແມ່ນຂີ້ໜູບໍ່ ໃຫຍ່ໆຊິ. ບໍ່ຂີ້ໜູ ຂີ້ກະໄນເນາະ. ໂອເຄເນາະ. ເຮົາຊິຍິງແຕ່ຊຸມຫັ້ນເນາະ. ໄລຍະກະບໍ່ໄກປານໃດໂຕນີ້ ປະມານ 7 ແມັດນີ້ແຫຼະເນາະ. ເຮັດຟຸມຄັກແລ້ວບາດນີ້ນະ. ຊິນັ່ງຈົນຄ່ຳເລີຍເນາະ. ເປັນຈັ່ງໃດຕິດຕາມໄປນຳກັນ ວ່າຈະໝານຫຼືບໍ່ໝານ. ມື້ເຊົ້ານີ້ເຮົາໄດ້ສອງໂຕເນາະ ແລະທີມງານຊິມາສີ່ຄົນຫັ້ນ ຜູ້ໜຶ່ງໄດ້ສອງໂຕ ຜູ້ໜຶ່ງໄດ້ສາມໂຕ ແລະອີກຜູ້ໜຶ່ງຫັ້ນບໍ່ໄດ້ຈັກໂຕເລີຍ. ຍິງປືນສອງບາດ ແຕ່ວ່າບໍ່ໄດ້ຈັກໂຕ. ລາວບໍ່ລຶ້ງຍິງປືນລູກແມັກເນາະ ປົກກະຕິລາວຫຼິ້ນແຕ່ປືນແບ້ງເນາະ. ເຮັດຮູນ້ອຍໆນີ້ ຖືວ່າຟຸມນີ້ສົມຄວນ ຟຸມມື້ນີ້ນະ. ຢ້ານແຕ່ມັນຕື່ນຟຸມເຮົາຕອນນີ້. ໂອເຄເນາະ ຊິນັ່ງເຝົ້າເບິ່ງບາດນີ້ນະ ເປັນຈັ່ງໃດຕິດຕາມໄປນຳກັນ. ຮຽບຮ້ອຍເນາະ ກະຮອກ. ໂຕທຳອິດເຮົາຍິງບໍ່ຖືກເນາະ ບໍ່ແນ່ໃຈວ່າແມ່ນໂຕດຽວກັນບໍ່. ງອຍຢູ່ນີ້ເນາະ ຕົກຫຼຸມ. ເສຍດາຍໂຕທຳອິດເນາະ ໂຕໃຫຍ່ເດ້ໂຕທຳອິດນະ. ເບິ່ງຄືຊິບໍ່ຖືກເນາະ ເພາະວ່າມັນຕົ້ນນີ້ກໍບໍ່ຖືກຈັກໜ້ອຍເນາະ ມັນຈັບນີ້ເຮົາຍິງແລ້ວນີ້ເນາະ ມືໜ້າຈະສັ່ນ ອອກຂວາໜ້ອຍໜຶ່ງ. ໂອເຄເນາະ ຕອນນີ້ກະ 1 ໂມງ 1 ໂມງປາຍ ຮອກໂຕທຳອິດມາ 1 ໂມງເນາະ ຖືວ່າກໍຮອກກັນ ມັນມາໄວຢູ່ເນາະ ເຫັນເຮົາຍັງບໍ່ໄດ້ນັ່ງຈັກເທື່ອ ກອງນີ້ ຮອກກໍເລີຍມາໄວ. ເນາະ ປາຍປືນເຮົາ. ເກືອບມັນຕື່ນເຮົາເມື່ອກີ້ນີ້ນະ ຄາຍແຕ່ອັນບໍ່ເໜັງປານໃດເນາະ. ຮຽບຮ້ອຍເນາະ ກະຈອນ ມັນມາສອງໂຕເນາະ ກີ້ນີ້. ຮຽບຮ້ອຍເນາະ ຕົກກະຈອນໂຕທີສອງ ເກັບກະຈອນເນາະ ຍິງຕົກສອງໂຕ ໃຫ້ໂຕທີສອງເນາະ ບໍ່ໃຫຍ່ປານໃດ. ເຮົາຍິງຢູ່ນີ້ເນາະ ໂຕໜຶ່ງລະຍິງຢູ່ນີ້ ຄືວ່າບໍ່ເຫັນເນາະ ຕົກລົງໄປລຸ່ມພຸ້ນບໍ່ຈັກເນາະ. ດຽວຊິລົງໄປຊອກກັນເນາະ. ຮຽບຮ້ອຍເນາະ ກະໄນ. ຮຽບຮ້ອຍເນາະ ກະຮອກ. ຮຽບຮ້ອຍເນາະ ກະໄນ. ຮຽບຮ້ອຍເນາະ ອອກເປົ້າ. ຮຽບຮ້ອຍເນາະ ກະຮອກ. ຮຽບຮ້ອຍເນາະ ກະຮອກ. ຮຽບຮ້ອຍເນາະ ກະໄນ. ເດ ຄ່ຳແລ້ວເນາະ. ກະຮອກມາຫຼາຍຂະໜາດ ກະຮອກນະ ປະມານ 20 ໂຕໄດ້. ແຕ່ວ່າມັນມານະ ມັນມາທ້ວງເນາະ ເຮົາຍິງຕາຍໂຕໜຶ່ງແລ້ວ ມັນສຽງດັງແລ້ວມັນທ້ວງ. ໂອ້ ທ້ວງເຮັດໃຫ້ກະຮອກອັນບໍ່ເຂົ້າ. ຄັນວ່າທ້ວງແລ້ວແມ່ນແລ້ວເລີຍ ກະຮອກຈະບໍ່ເຂົ້າ. ມີກະຮອກປະມານ 10 ປາຍບາດເນາະ. ອັນບາດທຳອິດແມ່ນຄືວ່າຍິງຖືກຢູ່ ແຕ່ວ່າເຫັນມັນແລ່ນໄປທາງອື່ນຫັ້ນນະ ບໍ່ໝັ້ນໃຈ. ແລ້ວກະບາດທີ່ກາງໆເນາະ ເຮົາກຳລັງເກາະໄກ່ ແລ້ວມັນແລ່ນໄປຖືກກົ້ນມັນ. ວ່າບໍ່ຮູ້ວ່າຊິຊອກເຫັນບໍ່ ຢ້ານມັນແລ່ນໄປຕາຍໄກ. ດຽວຊິໄປເບິ່ງກ່ອນເນາະວ່າຊິໄດ້ຈັກໂຕ. ຍັງສີ່ໂຕເນາະ ທີ່ແນ່ໆວ່າເຮົາພັນເກັບກັບກະຈອນໂຕໜຶ່ງ ກະຈອນຊອກບໍ່ເຫັນ. ໂອເຄເນາະ ດຽວຊິໄປຊອກເກັບກະຮອກກ່ອນບາດນີ້ນະ. ໂອເຄເນາະ ມາຮອດກອງອ້ອຍລະ ເລືອດເຕັມສະເນາະ. ໂອ້ ເສຍດາຍຕອນຄ່ຳ ມາງອຍລະກິນຄັກຂະໜາດ. ຕອນຄ່ຳນະມັນທ້ວງເຮົາ ກະຮອກມາຫຼາຍ ມາພ້ອມກັນ. ອັນຍັງງຶດກະຈອນຕົກຢູ່ແຖວນີ້ ກະຈອນເຮົາຍິງຢູ່ນີ້ເລີຍເນາະ. ຕົກລົງຄັກບໍ່ຄັກ ທຳມະດາກະຕົກຄືກະຮອກນີ້ມາ ກະຮອກລຽນສະລາຍສະລາຍຢູ່ເນາະ. ສີ່ໂຕ ໜຶ່ງ ສອງ ສາມ ສີ່ ເດ້ ມັນກະຮອກກໍເຫັນຄັກເນາະ. ໂອ້ ກະຮອກຕາຍແນວນີ້ສົມພໍແຫຼະ. ເຮົາບໍ່ໄດ້ເກັບມັນຄ່ຳ ແລ້ວກະຮອກມາແລ້ວມັນທ້ວງ. ອໍ ມັນຕົກກັນຄືວ່າຊິລົງຮອດພື້ນພຸ້ນ. ດຽວຊິຊອກອັນໄລ່ໆລົງໄປເລີຍເນາະ ເພາະກະຮອກເຮົາອັນຍິງຖືກກົ້ນລະແລ່ນໄປພຸ້ນ. ດຽວຊິຊອກເບິ່ງເນາະ ເປັນຈັ່ງໃດ ຊິສະຫຼຸບຜົນງານໃຫ້ເບິ່ງ. ໂອເຄ ໄປຊອກມາແລ້ວເນາະ ແຕ່ວ່າບໍ່ເຫັນກະຮອກກະ ກະຈອນກະວ່າບໍ່ເຫັນ ຕາຍຄັກລະກະຈອນນະ. ໂອ້ ຜົນງານມື້ນີ້ເນາະ ກອງເອເລຢູ່ ໄດ້ປະມານ 10 ກວ່າໂຕເນາະ. ດຽວນັບເບິ່ງກ່ອນເນາະວ່າຈະໄດ້ຈັກໂຕ. ນີ້ເນາະ ຜົນງານເຮົາ. ໂອ້ ເບິ່ງໄກໆເອົາເນາະ ຍິງທັງໝົດຫັ້ນ 16 ບາດເນາະ ບໍ່ໄດ້ສາມໂຕ ແລ້ວກະຢູ່ນີ້ໄດ້ 14 ໂຕກັບກະຈອນເນາະ ກະຮອກກັບກະໄນລວມກັນໄດ້ 13 ໂຕ ບວກກັບມື້ເຊົ້ານີ້ສອງໂຕເນາະ ກະຮອກເຮົາຖືວ່າໄດ້ 15 ໂຕ. ໂອ້ ຖືວ່າໝານໆເຮົານີ້ ພໍດີ 16 ກັບກະຈອນນີ້ເນາະ. ກອງນີ້ນີ້ຊິເຕີມໄວ້ອີກເນາະ ເພາະວ່າກະຮອກຍັງຫຼາຍ. ໂອເຄ ດຽວຊິນັ່ງຈັກໜ້ອຍເນາະ ນັ່ງເບິ່ງໜູຈັກໜ້ອຍ ແລ້ວກະຄັນວ່າບໍ່ມີກະຊິກັບໄປຫາທີມງານ. ແຕ່ເບິ່ງນີ້ຄືຊິບໍ່ມີດອກໜູ ເພາະວ່າກອງອ້ອຍມັນຫາກໍໄດ້ 10 ປາຍມື້ເນາະ. ໂອເຄເນາະ ມາເກັບໜູ. ຄິດວ່າຊິບໍ່ມີໜູ ແຕ່ວ່າມາສອງໂຕເນາະ ໂຕໜຶ່ງເຮົາເກັບລະ ຍັງໂຕໜຶ່ງໜູຫວາຍ. ໂອ້ ໂຕໃຫຍ່ຂະໜາດ. ໂຕແມ່ເນາະ. ໄປເຕີມມັນຕົ້ນກ່ອນເນາະ ເຕີມມັນຕົ້ນແລ້ວຄ່ອຍກັບໄປຫາທີມງານ. ທີມງານກໍໂຟນີ້ຫາແຫຼະ. ໂອເຄເນາະ ສະຫຼຸບຜົນງານຮອບສອງ ໄດ້ໜູຫວາຍຕື່ມສອງໂຕ ກະຮອກກັບໄນແມ່ນ 13 ເນາະ ບວກໃສ່ໂຕໜູເປັນ 15 ແລ້ວກະມື້ເຊົ້ານີ້ອີກສອງໂຕເນາະ ເປັນ 17 ແລ້ວກະກະຈອນໂຕໜຶ່ງ ຖືວ່າໄດ້ 18 ໂຕເຮົາ. ໂອ້ ໝານໆໆ ເຮົາມື້ນີ້ນະ. ອ້າຍຜູ້ໜຶ່ງເນາະ ບໍ່ໝານເລີຍ ບໍ່ໄດ້ຍິງຈັກໂຕ. ບໍ່ແມ່ນບໍ່ໄດ້ຍິງດອກ ຍິງບໍ່ໄດ້. ມື້ເຊົ້າກໍຍິງສອງບາດກໍບໍ່ໄດ້ຈັກໂຕ. ຕອນແລງມາກະຍິງກະໄນໂຕດຽວກໍບໍ່ໄດ້ຊ້ຳ ຈັກເປັນຈັ່ງໃດລາວ. ສົງໄສຖືກມື້ບໍ່ໝານລາວເນາະ. ໂອເຄ ກັບໄປຫາທີມງານກ່ອນບາດນີ້. ກັດກິນ. ອ້າວ ມາຮອດທີມງານແລ້ວ ສຳພາດຜູ້ນີ້ກ່ອນ. ເຈົ້າ. ເປັນຈັ່ງໃດຜູ້ນີ້ນະ ຕອນແລງນະ ໄດ້ຍິງຈັກໂຕ? ໂອ້ ຕອນແລງນີ້ ນີ້ນະ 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 ຂອງແທ້ນະ ຂອງແທ້ນະນີ້ນະ. ໄດ້ຮອກສີ່ໂຕ. ອ້າວ ຍັງໝານກັນໝູ່ຊະເນາະ. ຄົນນີ້ເດ້ ຕອນແລງເປັນຈັ່ງໃດ? ໂອ້ ມື້ນີ້ບໍ່ໝານ. ອໍ ແລ້ວແຫຼະເນາະ ຜູ້ໝານກັນໝູ່ແລ້ວບໍ່ໝານເນາະ. ແມ່ນວ່າຕອນແລງນີ້ຊ່ຳນີ້ຫວາ? ອໍ. ໄດ້ຕົວໃຫຍ່ເລີຍ. ສີ່ບາດ. ຈອນເອງໜຶ່ງ. ແລ້ວເນາະ. ເອົ້າ ບໍ່ມີ ກະເຫຼັ້ນສອງໂຕ. ນີ້ຂອງແທ້ນະ ອ້າຍເພິ່ນນະ. ກະເຫຼັ້ນ ມີກະເຫຼັ້ນສອງໂຕເດີ. ເພິ່ນບໍ່ໄດ້ກະຮອກ ແຕ່ວ່າເພິ່ນໄດ້ຂອງແຊບເນາະ. ເອົາ ໄອ້ໂປລີໄປເຫັນນັ້ນ ເປັນອັນໃດຈຶ່ງຮູ້ວ່າມັນມີ. ມັນເປັນບາງທີ່ໆນະ ບາງ ເຮົາສະຫຼຸບແລ້ວແຫຼະ ບາງຈະເປັນຮູ ຕອນແລງມາແລ້ວເຮົາຂີ້ຮ້າຍກັນໝູ່ເນາະ. ບໍ່ ເຕັມເປົ້ານີ້ ແລ້ວວ່າໄດ້ກະຈອນຕົວດຽວກັບໜູວ່າ ອັນ ໜູແດງສອງໂຕໜຶ່ງ. ເຕັມເປົ້ານີ້. ໂອ້ຍ. ໄອ້ກອນເຮັດເຕັມເປົ້າແລ້ວ. ຍິນສຽງແພັກແພັກ. 16 ໂຕ. ກົງ ກົງເລີຍ. ກອງໄມ້ເຮົານີ້ແຫຼະ. ໂອ້. ແຕ່ວ່າຫ້ອຍກິນຊະຂອງເຈົ້າໄອ້. ດີກວ່າໄມ້ ກອງໄມ້ເຈົ້າເດີຊັ້ນນະ. ແນ່ ອັນກ່ອນວ່າຊິນັ່ງຫັ້ນ ໜູຫວາຍມາສອງໂຕໄດ໋. ເບິດ. ໜູຫວາຍຍັງມາສອງໂຕນະ. ໃນສອງໂຕໄດ໋. ໂອ້. ກ່ອນວ່າຍັງນັ່ງຫັ້ນນະ. ຄັນວ່າເດືອນອັນນັ້ນຊິ ໂອ້ ຊ່ຳຊິໜູຫວາຍເນາະ. ບ່ອນອັນນັ້ນ ບ່ອນນ້ອງຫວາງຫັ້ນນະ ເປັນນ້ຳສາໄປເອັດຕູບຕົວນັ້ນ ເຮັດໃຫ້ອັນກະຮອກ. ນັ່ງຊິກໍຊິໄດ້ຍິງຢູ່. ເຫັນເນາະ ສະຫຼຸບຜົນງານ ຖືວ່າໂອເຄຢູ່ ບໍ່ເຖິງກັບໝານຫຼາຍ. ໄດ້ກະຮອກກັບໜູທັງໝົດ 27 ໂຕເນາະ ແລ້ວກະກະຈອນຫ້າໂຕ. ໂອເຄ ບາດນີ້ຊິປັນກັນ ແລ້ວກະຊິກຽມກັບກ່ອນບາດນີ້ນະ. ຖືວ່າຄັກຢູ່ກອງອ້ອຍເຮົາກອງນີ້. ແຕ່ເຈີກັນອັນຄລິບໜ້າເນາະ ຄລິບໜ້າກໍຄິດວ່າຊິມາກອງອ້ອຍກອງນີ້ແຫຼະ ເພາະວ່າກໍກະຮອກກໍວ່າຍັງມາຫຼາຍຢູ່. ໂອເຄ ເຈີກັນຄລິບຕໍ່ໄປ. ຍ່າງໄປ.